ານປະຊາຊົນສູງສຸດປະກາດຈັດຕັ້ງ ແລະ ສັບປ່ຽນບ່ອນປະຈຳການ ເພື່ອຍົກສູງບົດບາດການນຳພາຂອງພັກເຂົ້າໃນການພິຈາລະນາຕັດສິນຄະດີ. ໃນວັນທີ 4 ມີນາ 2026 ທີ່ສານປະຊາຊົນສູງສຸດ, ໂດຍການເປັນປະທານຂອງທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ ພ້ອມດ້ວຍຄະນະ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ສາກົນ ໄຊຍະລາດ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການແຕ່ງຕັ້ງ ແລະ ສັບປ່ຽນບ່ອນປະຈຳການດັ່ງນີ້: ແຕ່ງຕັ້ງທ່ານ ອະນຸສິດ ສຸຂະທຳມະວົງ ເປັນຫົວໜ້າກົມແຜນການການເງິນ, ທ່ານ ຄຳໄພ ໄຊຍະສຸກ ເປັນຫົວໜ້າກົມຮ່ວມມືສາກົນ, ສັບປ່ຽນທ່ານນາງ ນິພາພອນ ທອງທະນີວົງ ຮອງຫົວໜ້າຫ້ອງການສານປະຊາຊົນສູງສຸດ ໄປສານປະຊາຊົນພາກກາງ, ແຕ່ງຕັ້ງເປັນຮອງຫົວໜ້າຄະນະສານປົກຄອງ, ທ່ານນາງ ຄຳປັງ ເຂັມພອນເທບ ເປັນຮອງຫົວໜ້າຫ້ອງການສານປະຊາຊົນສູງສຸດ, ທ່ານ ບົວຄອງ ເພັງສິງຫາພັດ ຈາກສານປະຊາຊົນເໜືອມາປະຈຳການຢູ່ສານປະຊາຊົນສູງສຸດ. ໂອກາດດັ່ງກ່າວ, ທ່ານ ບຸນຂວາງ ທະວີສັກ ໄດ້ຂຶ້ນປະດັບທະນູບ່າ, ມອບຂໍ້ຕົກລົງ ແລະ ມີຄຳເຫັນໂອ້ລົມຊີ້ນຳ, ໂດຍເນັ້ນໜັກໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງເອົາໃຈໃສ່ ເປັນຕົ້ນແມ່ນຍົກສູງບົດບາດການນຳພາຂອງພັກເຂົ້າໃນການພິຈາລະນາຕັດສິນຄະດີ, ຮັບປະກັນການດຳເນີນຄະດີໃຫ້ມີຄວາມວ່ອງໄວ ແລະ ມີຄຸນນະພາບ, ເພີ່ມທະວີຄວາມເປັນເອກະພາບ ແລະ ເອກະລາດຂອງຜູ້ພິພາກສາ ແລະ ປົກປ້ອງຄວາມຍຸຕິທຳຢ່າງເຂັ້ມງວດ, ຫັນລົງຮາກຖານ ແລະ ສົມທົບແໜ້ນກັບຂະແໜງການກ່ຽວຂ້ອງເພື່ອຮັບໃຊ້ປະຊາຊົນໃຫ້ດີຂຶ້ນ.